ຄືຫອມແທ້. ໂອເຄ ຫຼົງໆລືມໆ ໄດ້ບາດນີ້ ມັນກໍໄດ້ ໂອ້ ໂອ້ ເຂົ້າປຽກພີ່ນ້ອງ ເຂົ້າປຽກ ເຂົ້າປຽກເສັ້ນ ຫຼືວ່າກ໋ວຍຈັບ. ນຳມາໃຫ້ນ້ອງຫຼ້າເພິ່ນກ່ອນ. ຕຳຫຼວດຈັບໃຜ? ຮະ? ບໍ່ ຕຳຫຼວດຊິຈັບໃຜ? ໂອ້ຍ ເມື່ອກີ້ນີ້ເດ້ເນາະ ເຈົ້າໄດ້ຍິນບໍ່ນ້ອງໄຊ? ໄດ້ຍິນ ໄດ້ຍິນ. ກ໋ວຍຈັບ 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 ຈັກບໍ່ ກ໋ວຍຈັບ? ຄົນຈັບເດ້. ຮະ? ກ໋ວຍຈັບແປວ່າຄົນຈັບເດ້. ແມ່ນເນາະ. ຜູ້ໃດໄປຈັບ ຜູ້ໃດໄປຈັບອ້າຍນະ? ຕຳຫຼວດ ຕຳຫຼວດຈັບບໍ່? ຕຳຫຼວດຈັບ ເຂົາຊິໄປຊ່ອຍ. ເຄີຍຈັບຫຼາຍເທື່ອແລ້ວ. ຮະ? ເຮັດຫຍັງຜິດ? ມີເລື່ອງແນວຜິດບໍ່? ສະບາຍດີເດີ. ເຮັດຫຍັງຫັ້ນນະ? ຫຼິ້ນຂີ້ແກບບໍ່? ແມ່ນ. ຫຼິ້ນຂີ້ເລື່ອຍບໍ່? ແມ່ນ. ຫຼິ້ນນຳບໍ່? ເອົາມາຝາກ ເອົາໃຫ້ເຈົ້ານີ້ແຫຼະ. ມີຖົງໜຶ່ງ ອັນນີ້ເອົາບໍ່? ເຮົາບໍ່ເອົາກໍໄດ້. ຮະ? ເຮົາບໍ່ເອົາກໍໄດ້ເນາະ ເພາະວ່າເຮືອນເຮົາກໍຍັງງາມຢູ່. ຍັງງາມຢູ່. ເຮືອນເຮົາກໍ ມີຢູ່ບໍ່? ມີຢູ່ ໂຕເກົ່າຫັ້ນ. ຈະເອົາໂຕໃໝ່? ແມ່ນບໍ່? ກະຂອບໃຈ. ມັກຂອງເກົ່າບໍ່? ບໍ່ມັກຂອງໃໝ່ບໍ່? ມັກຄົນເກົ່າ. ມັກຄົນເກົ່າ. ແຕ່ເຂົາບໍ່ມັກເຈົ້າແລ້ວ. ເຈັບ ເຈັບ. ໂອ້ຍ ພໍແລ້ວ ຢຸດ. ເວົ້າຄົມໆແທ້ເນາະ. ເອົ້າ ກໍມັກຄົນເກົ່າ ແຕ່ເຂົາບໍ່ມັກເຈົ້າ ເຮັດຈັ່ງໃດ ເຈົ້າຊິມັກເຂົາແນວໃດ? ເຈັບໄປທັງຫົວໃຈ. ແມ່ນບໍ່? ໃຫ້ເລືອກເອົາ ຢາກຮູ້ວ່າຕາດີ ຕາຊິດີບໍ່? ໃຫ້ໜຶ່ງອັນ ຊື້ຊ່ອຍພໍ່ເຖົ້າລາວວານນີ້. ເອົ້າ ເອົາໂຕນັ້ນແມ່ນບໍ່? ບໍ່ ເລືອກກ່ອນ ຈະບອກໃຫ້ເພິ່ນເລືອກ. ເລືອກ ເລືອກເອົາ ໂອເຄ ໂອເຄ. ຈະບອກວ່າຕາຈະດີເນາະ. ຕາດີໄດ້ ຕາຮ້າຍເສຍ. ຕາຮ້າຍເດ້ ໄດ້ໂຕດີ. ມັກອັນນ້ອຍຫຼືອັນໃຫຍ່? ເອົາໂຕນີ້. ຫັ້ນເດ້ ເຫັນບໍ່? ຢ່າພາເບິ່ງລາວຊິເລືອກໂຕໃດ. ຂ້ອຍໃຫ້ເບິດ ແລ້ວແຕ່ໂຕໃດກໍໄດ້ ຂ້ອຍບໍ່ໄດ້ຈຳກັດຈຳການ. ຕາເຮົາຊິດີຢູ່ບໍ່? ກໍບໍ່ຢາກ ບຸນໃດ ເລືອກອັນໃດໄດ້ອັນນັ້ນໃດ ເລືອກຜິດຊີວິດປ່ຽນເດີ. ໂຕນີ້ບໍ່? ໂອເຄ ດີບໍ່ໄຊ? ດີ ດີແຮງ ຄືວ່າເລືອກໄດ້ດີ. ແມ່ນບໍ່? ຂ້ອຍວ່າຈະໄດ້ງາມ ໂຕຫັ້ນຊິມີແຕ່ເປືອກ. ໂຕນີ້ຊິມີແຕ່ເປືອກ. ບໍ່ ປ່ຽນໃຈບໍ່? ປ່ຽນບໍ່? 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 ໂຕນີ້ເປືອກໄດ໋ ໂຕນັ້ນເພິ່ນເຮັດອັນນັ້ນເອົາ. ເພິ່ນ ໂຕນີ້ຫັ້ນ ໂຕນີ້ເພິ່ນຊິເຮັດແບບໂຕນອກຫັ້ນແມ່ນບໍ່? ແລ້ວໃນຂ້າງໃນເພິ່ນຊິຕີ ຕີ ເອົາໂຕນີ້ຊະ. ບໍ່ປ່ຽນໃຈບໍ່? ເອົາປ່ຽນໃຈຊະ. ໂອ້ ເລືອກບໍ່ເປັນ. ເອົາ ໂຕໃດດີນ້ອງໄຊ? ໂຕນີ້ດີບໍ່? ແລ້ວແຕ່ ແລ້ວແຕ່ ແລ້ວແຕ່ໂຕເດ້. ແມ່ນເນາະ ເຂົາບໍ່ໄດ້ໜຶ້ງເຂົ້າ. ເອົາເລີຍເດີບາດນີ້ ຄົນໃນພື້ນທີ່ຍັງບໍ່ຈັກຢູ່ອັນໃດ. ເລືອກຜິດຊີວິດປ່ຽນທັນທີ. ຂ້ອຍບໍ່ເຄີຍຊື້ໂຕແບບນີ້ເດ້. ປ່ຽນຫຼືບໍ່ປ່ຽນ? ປ່ຽນໃຈບໍ່? ເອົາ ປ່ຽນກໍໄດ້. ປ່ຽນກໍຢ່າ ແຕ່ເຂົາມີຄົນໃໝ່ແລ້ວໄດ໋. ເອົາ ລະວ່າມີຄຳຄົມຕອນໃດວະ? ຄຳຄົມອອກມາ. ຄຳຄົມອອກມາ. ເອົາແລ້ວ. ແມ່ນ. ງົງເລີຍເວີຍ. ດີແດ່ ເບົາເປັນຫຍັງເນຍ ເບົາຄືແດງແທ້? ຮະ? ກີ້ນີ້ບໍ່ໄດ້ແດງນະ ນີ້ແດງໝົດນະ. ອ່ະ ມັນຫົວເດ້. ບໍ່ແມ່ນເຂີນບໍ່? ເຂີນນ້ອງປັບໄປຈັກແຫຼະ. ມາໃກ້ຄົນງາມແລ້ວມັນເຂີນ ເບິ່ງຊົງແລ້ວ. ເຄີຍງາມບໍ່? ບໍ່ງາມຫຍັງບໍ່ໄດ້. ງາມ ງາມ ປານອາຍຸ 12. ຂ້ອຍກໍວ່າຢູ່ເນາະ. ເອົາຫຼືບໍ່ເອົານີ້? ເອົາ. ເຮັດແນວໃດ ເອົາໂຕໃດ? ຊິເລືອກບໍ່ເປັນ. ປ່ຽນຊະ. ນີ້ ຊິເລືອກຫຼາຍແລ້ວ ຈັ່ງໜ້ອຍບໍ່ໄດ້ໃຜຊ້ຳ. ແມ່ນ ຂ້ອຍຈັບອັນໃດເອົາອັນນັ້ນເລີຍ. ເລືອກຈັ່ງໃດເຂົາບໍ່ມັກເຈົ້າ ເຂົາເຈົ້າກໍບໍ່ເອົາຄືເກົ່າ. ບໍ່ ເລືອກຮ້ອຍເທື່ອກໍໄດ້. ກໍເຈັບເຕີບຢູ່ເດ້. ເອົາ ບໍ່ເລືອກບໍ່ເປັນ. ບໍ່ ເຮົາເລືອກອັນໃດເຮົາຕ້ອງເອົາອັນນັ້ນ ຖ້າເຮົາປ່ຽນໃຈນະ ຄົນນັ້ນຊິບໍ່ຮັກເຮົາ. ຫົວໃຈເພ. ປ່ຽນກໍໄດ້ເນາະ. ບໍ່ປ່ຽນກໍຖືວ່າຖືກຕ້ອງແລ້ວ ອັນນີ້ດີທີ່ສຸດ ຂ້ອຍຊື້ແພງ 30 ຕົວນີ້ 20 ພັນ ຂ້ອຍຊື້ ແຕນ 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 ແຕນ. ອັນນີ້ມັນ 20 ພັນ ອັນນີ້ 30 ເນາະ. ໂດຍ. ບ່າວຊື້ວ່ານີ້ ອັນນີ້ມັນ 20 ພັນ. ອັນນີ້ເພາະວ່ານີ້ມັນດີເດ້ ໄມ້ ແມ່ນ ເປັນໄມ້ ໂອ້ຍ ເອີ້ນໄມ້ຫຍັງ ເປືອກ ອັນວ່າ ເປືອກ ເປືອກມັນຫັ້ນນະ ແມ່ນນະ ຕິວມັນບໍ່ ບ້ານນະ ບ່າວເອີ້ນນະ ແບບວ່າມັນຊິທົນທານກວ່າຫັ້ນນະ ອັນນີ້ຫັ້ນນະ. ນີ້ພີ່ນ້ອງສັງເກດເບິ່ງນີ້ ມັນເຫຼື້ອມໆນີ້ ເຫັນບໍ່ນີ້ ອັນນີ້ເຫັນບໍ່? ແລະອັນນີ້ນະ ມັນທາງກາງມັນເດ້ ໄສ້ມັນອັນນີ້ນະ ອັນນີ້ນະ ມັນຊິໄວກ່ອນ ມອດແມ້ຊິກິນໄວກ່ອນນີ້ຫັ້ນນະ. ປະມານນີ້ແຫຼະ. ຖືວ່າເຮົາເລືອກໄດ້ດີມື້ນີ້ເນາະ. ແມ່ນແລ້ວ. ເປັນເຂົາບອກນະ ດີທີ່ເຮົາບໍ່ປ່ຽນໃຈ ເກືອບແລ້ວນະ ແຕ່ຄຳຄົມເຈົ້າມາເຕືອນກ່ອນ. ປ່ຽນກໍບໍ່ໄດ້ ເຂົາມີຄົນໃໝ່ແລ້ວ ຍັງວ່າ. ແມ່ນ. ຍ້ອນຄຳຄົມນີ້ແຫຼະ ເຮົາຖືກເອົາຕົວເກົ່າ ແຕ່ເຂົາກໍບໍ່ຮັກເຮົາແລ້ວ. ເລືອກຄົນເກົ່າມັນກໍບໍ່ຄືເກົ່າແລ້ວ. ເຂົາໄປມີຜູ້ໃໝ່ບໍ່? ບໍ່ ເລືອກຄົນເກົ່າ ຈິດຈຸຍບໍ່ຄືເກົ່າແລ້ວ ຈິດຈຸຍຊ້ຳໝົດແລ້ວ ເຈົ້າເຮັດໃຫ້ລາວຈຸຍຊ້ຳເດ້. ເອົ້າ ເຮີ້ຍ ກໍບໍ່ໄດ້ໃຫ້ ເອົ້າ ຄິດວ່າໃຫ້ໄປແລ້ວ. ເຈົ້າຫ້ອຍໄວ້ສູງໆນີ້ແຫຼະ ເອົາຫ້ອຍໄວ້ເທິງນີ້ ຈັກໜ່ອຍສຸນັກຄາບໄປຮຽບຮ້ອຍເດ້. ແມ່ນ. ເອົາໄປໄວ້ກ່ອນບໍ່ ຫຼືຈັ່ງໃດ? ປະຢູ່ນີ້ກ່ອນ. ໂອເຄ. ໂອເຄ ຫຼໍ່ກວ່າເກົ່າອີກ ຫຼໍ່ກວ່າເກົ່າ. ໂອເຄ ສະບາຍດີເດີພີ່ນ້ອງ ມື້ນີ້ກະບ່າວລີແວະມາຫານ້ອງປັອບເພິ່ນຕອນແລງໆ ພີ່ນ້ອງເອີຍເນາະ ກຳລັງພາກັນໄປກິນເຂົ້າກັບນ້ອງໄຊ ກິນນີ້ກະ ກິນເຂົ້າກິນເຝີກັບບ່າວບຸນບ່າວຕູນແດ່ ຢູ່ຮ້ານເອື້ອຍເພິ່ນນັ້ນແຫຼະ. ຂ້ອຍເຫັນລົດຢູ່ອ້າຍຕັ້ງແຕ່ພຸ້ນ. ເຈົ້າມາແຕ່ໃສ? ຂ້ອຍຢູ່ເຮືອນໝູ່ຂ້ອຍ ຮ້ານໂຕຫັ້ນເດ້. ຂ້ອຍກໍນັ່ງຢູ່ຫັ້ນ ແລ້ວຂ້ອຍເຫັນ. ແນວນັ້ນບໍ? ອັນ ມາກໍບໍ່ພໍ້ຊ່າງຈັກເທື່ອ ຄືວ່າແລ້ວເຮົາມາຄ່ຳ. ຄ່ຳໂພດ ຊ່າງເມືອຕັ້ງແຕ່ 3 ໂມງ ມື້ນີ້ແຕ່ 11 ໂມງ. ບໍ່ກິນບໍ? ແລ້ວດຽວມັນຊິເສັ້ນມັນຊິອືດມາເດ້. ບໍ່ເປັນຫຍັງ ເຮົາກິນແລ້ວ ແຕ່ຈົ່ງໃຫ້ແມ່ກໍໄດ້. ໄປມ້າງເຮືອນແມ່ເຖົ້ານັ້ນເນາະ ໃຊ່ ໄປຈົນຄ່ຳ ເພື່ອຊິໄດ້ມາບ້ານນ້ອງເພິ່ນນັ້ນແຫຼະ ບ້ານນ້ອງໄຊຫັ້ນແຫຼະ. ຄວັນແຕກກຸ້ມໆຢູ່. ເປັນຫຍັງ? ຄວັນ. ເຮັດກິນບໍ່? ບໍ່ ຄວັນ. ຄວັນອີ່ຫຍັງ? ຄວັນຄົນທີ່ເຂົາບໍ່ຮັກ. ເອົາອີກແລ້ວ ຍັງເວົ້າໄປນີ້ເລີຍ ໝໍນີ້ກໍໄດ້ ເມື່ອຍນຳເດ້. ແລ້ວລະບໍ່ກົບໄມ້ນະ? ແລ້ວເບິດແລ້ວ. ເອົ້າ ຄືໄວແທ້? ກໍຍັງແຕ່ ມີແຕ່ເຂົາເຈົ້າບັກ ຍັງແຕ່ບັກ ບໍ່ໄດ້ບັກ ກົບຫັ້ນຄືຊິແມ່ນສອງມື້ແຫຼະ. ມື້ຫັ້ນເຂົາເຈົ້າກໍໄປປະມານ 11 ໂມງແລ້ວ ໄປເຮັດຫັ້ນນະ. ມື້ນີ້ກໍປະມານ 11 ໂມງ ກໍພໍດີເປັນສອງມື້. ເມື່ອວານນີ້ມືດມືຢູ່ ເຈົ້າມາແຕ່ເຊົ້າຢູ່. ແລະມື້ໃດຊິໄດ້ມື້ຍົກມື້ຍໍບັດນີ້? ອໍ ທາງອາຈານລາວບອກວ່າປະມານມື້ວັນພະຫັດບໍ ຫຼືວັນສຸກນີ້ແຫຼະ ເພາະວ່າວັນຈັນກໍເຮືອນນ້ອງລ້ຽງ. ວັນທີເທົ່າໃດ? ພະຫັດ ພະຫັດໃດເລີຍ? ທິດໜ້າ. ພະຫັດໜ້າບໍ? ແມ່ນ. ພະຫັດໜ້ານີ້ເປັນວັນທີ 23. ໂດຍ ຄັນເຮົາຊິຍົກຍໍ ແບບຍົກຍໍຄືມື້ເຮືອນຂຶ້ນນ້ອງລ້ຽງເລີຍ ກໍຄືຊິບໍ່ໄດ້ເນາະ. ມັນກໍບໍ່ເໝາະປານໃດເນາະ. ແມ່ນ. ເພາະວ່າມັນພ້ອມກັນເດ້. ໂດຍ. ລອງເຮືອນນ້ອງລ້ຽງວັນທີ 20 ຕິ? ໂດຍ ວັນຈັນ. ເອົາແນວໃດກໍໄດ້ ບໍ່ ໂດຍ ແຕ່ວ່າຊ່າງເພິ່ນນະຕິເນາະ ບາງທີເພິ່ນຟ້າວເນາະ. ແມ່ນ. ເພິ່ນກໍຢາກເຮັດງານໃຫ້ມັນຕໍ່ເນື່ອງເລີຍຫັ້ນນະ. ແບບເພື່ອຊິ ເພິ່ນກໍຢາກເຮັດແບບວຽກຢ່າງອື່ນ. ແມ່ນ ກໍຢາກໃຫ້ມັນແລ້ວໄວຫັ້ນລະ. ແມ່ນ. ຖ້າປະເຫິງຫຼາຍກໍເຮັດແລ້ວແລ້ວມັນກໍແລ້ວເດ້ພີ່ນ້ອງ. ແມ່ນ ອັນນີ້ເຂົາເຈົ້າກໍເລັ່ງແຮງ ບໍ່ໄດ້ພັກເລີຍຈ້ະ. ຈັກຄົນຊ່າງຫະ? ສີ່ຄົນ ບ່າວຕະໂຫຼະນຳ. ເຫັນຢູ່ແວ່ວໆຢູ່. ໂດຍ. ຖ້າສົມມຸດມື້ອື່ນມື້ຮືນີ້ມັນພັດຊິໄວໂພດບໍ່? ສົມມຸດວ່າວັນສຸກນີ້ກໍເໝາະໄດ໋ນີ້ ວັນທີ 18 ນີ້. ມື້ອື່ນຫັ້ນກໍບໍ່ໄດ້ອີກ ເພາະວ່າທາງຊ່າງຫັ້ນເພິ່ນບໍ່ວ່າງ ຫັ້ນຊ່າງເພິ່ນວ່າງກໍປະກອບມື້ນີ້ ກໍມື້ອື່ນກໍຊິໄດ້ຍົກຍໍເລີຍ. ເພາະວ່າທາງຄ່າຊ່າງຫັ້ນເພິ່ນຄາວຽກສອງມື້. ກໍພໍດີແຫຼະຊະ ຄັນວ່ານັ້ນນະ. ໂດຍ. ເນາະ. ໂດຍ. ກໍພໍດີກັນເລີຍ. ໂດຍ. ສີ່ຄົນ ບັດມີແຕ່ຄົນ ມີແຕ່ຜູ້ໃຫຍ່ນະ ຄວາມໝາຍວ່າເນາະ. ແມ່ນ. ກໍເລີຍເກັ່ງແດ່. ໂດຍ. ກໍເລີຍໄວແດ່ຫັ້ນນະ ກົບໄມ້ແຕກໂຄບໆນະ. ໂດຍ. ເພ ກໍກົບສອງບ່ອນ ບ່ອນນີ້ອັນໜຶ່ງ ບ່ອນຫັ້ນອີກ. ເຮັດຫຍັງ ເຮັດຫຍັງຫັ້ນ ເຮັດຫຍັງຫັ້ນ ຊິຕີຍຸງບໍ່? ເຮັດຫຍັງຫັ້ນເນາະ ນ້ອງໄຊເນາະ? ປວດແຂນບໍ່? ນີ້ ຢູ່ນີ້ກະອີ່ຫຍັງເກາະ ໄປຢູ່ໃກ້ແດ່ ບ່ອນນີ້ກະໄດ້ລະວະ. ບໍ່ ສາຍໄຟຕິ ບໍ່ໄດ້ປວດແຂນ ແຕ່ປວດຈຸຍ ປວດໃຈ. ຈະໄດ້ເວົ້າ ພາເວົ້າຄຳຄົມແລ້ວ ເວົ້າໄປນຳນີ້ເລີຍ. ເຈົ້າເວົ້າຫຍັງເກາະ? ນີ້ຢູ່ບ່ອນນີ້ກະໄດ້ບໍ່? ນີ້ເຫັນບໍ່? ໄດ້ວ່າ ກະເບິ່ງ ອໍ ອັນໄຟແຈ້ງນະບໍ່? ແມ່ນ ນ້ອງໄຊຊິບໍ່ເມື່ອຍບໍ່? ໂອເຄ ເອົາເບຣກກ່ອນກໍໄດ້ສະລະ. ມາເບິ່ງໄມ້ກ່ອນໜ້ອຍໜຶ່ງພີ່ນ້ອງເອີຍ. ກົບເບິດເລີຍ ເສົາກັນເນາະ. ໂອ້ ເຫຼື້ອມມາກ. ແຕ່ວ່າມັນຊິນ້ອຍແຮງເນາະ ເພາະວ່າເຂົາເລື່ອຍດັດນຳເດ້. ບໍ່ນ້ອຍດອກ. ບໍ່ນ້ອຍບໍ່? ເສົາເຮືອນໄຊແຮງນ້ອຍ. ອໍ ໂດຍ ແມ່ນ ເສົາເຮືອນນ້ອງໄຊແຮງນ້ອຍກວ່ານີ້. ແຕ່ເຂົາລ້ຽງໄມ້ນີ້ງາມແຮງເນາະ. ເຂົາລ້ຽງເປັນຊັ້ນໆ ເບື້ອງຫັ້ນກໍຄືກັນ. ເອີ ແມ່ນຢູ່ເນາະ. ແມ່ນ ເພິ່ນຄືລ້ຽງຄັກແທ້ເວີຍ. ເຮີ້ຍ ຄືກັບວາງຈັດຊິຂາຍເລີຍ. ເອີ ໂອ້ ຊ່າງນີ້ລະບຽບລຽບຮ້ອຍແຮງອີ່ຫຼີ. ແມ່ນ ນີ້ ຢູ່ຮ້ານຂ້ອຍເຂົາກໍຍັງບໍ່ໄດ້ຈັດແບບນີ້. ຢູ່ຮ້ານຂ້ອຍຂາຍຫັ້ນ. ເອີ ຂະໜາດວ່າຢູ່ໃນຮ້ານກໍຍັງບໍ່ປານນີ້ແມ່ນບໍ່? ແມ່ນ. ເອີເວີຍ ເຮີ້ຍ ແจ๋ວ. ເອີ ຄວາມໝາຍເພິ່ນລ້ຽງຢາກໃຫ້ ບໍ່ຢາກໃຫ້ມັນຄົດແນະ. ແມ່ນ ແຕ່ກະງາມ ເຂົາຈັດເດ້. ແມ່ນ ຊ່າງບາງອື່ນນະ ຂ້ອຍເຫັນແບບເຂົາເຈົ້າຖິ້ມ ແບບເຂົາເຈົ້າກໍກອງເອົາໄວ້ແບບນີ້ ເຂົາເຈົ້າບໍ່ໄດ້ຖິ້ມດອກ ແຕ່ເຂົາກອງຊື່ໆຫັ້ນນະ. ຕັ້ງໄວ້ແບບ ອັນນີ້ລະເຂົາຕັ້ງຄືກັບແບບເບິ່ງແນວໃດກໍງາມ. ບໍ່? ແມ່ນ. ຢູ່ເບື້ອງນີ້ກໍຄືກັນ. ເອີ ແມ່ນຢູ່ ນີ້ພີ່ນ້ອງເອີຍ ແຮງກວ່າຊິເຮັດຂາຍ. ແມ່ນ. ປ້າ ແບບວ່າສົມບູນແບບແຮງອີ່ຫຼີ. ໂດຍ. ຂະໜາດຢູ່ທາງຮ້ານຂ້ອຍຂາຍ ເຂົາເຈົ້າກໍບໍ່ໄດ້ລ້ຽງແບບນີ້ ມີແຕ່ຖິ້ມໆໄປ. ເບິ່ງຄັກໆເລີຍນີ້. ແມ່ນ. ບໍ່ແມ່ນວ່າຍ້ອງນະ ເພິ່ນລ້ຽງກັນແບບວ່າ ເປັນເສັ້ນ ເປັນເສັ້ນ ແບບລ້ຽງໄວ້ແລ້ວກໍທັບອີກ. ຕົວນີ້ຫັ້ນກະໃຫຍ່ເຕີບພໍສົມຄວນ ແບບ ໂອ້ ຕາຍ ລືມ. ເອົ້າ ນ້ອງໄຊໄປໃສແລ້ວ? ຫາຍໂຕລະ ຫາຍໂຕໄວແທ້. ເອີ ໂອເຄ ໂອເຄ ນີ້ເນາະ ນີ້ເນາະ ຄັກໆຢູ່ ໄດ້ເລື່ອງຢູ່. ໄມ້ແປ້ນນີ້ ເຫັນບໍ່ ເປັນຫຍັງເຂົາຄືບໍ່ເລື່ອຍເນາະ? ແລ້ວຄິດວ່າແນວໃດ? ອັນຍັງບໍ່ແລ້ວຕິ? ໄມ້ແປ້ນນີ້ເດ້ ເຂົາບໍ່ເລື່ອຍ. ເພິ່ນວ່າບໍ່ກົບບໍ່ຊະ? ກະນີ້ເດ້ ເຂົາເຈົ້າບໍ່ໄດ້ກົບໃຫ້. ເອົ້າ ເອົ້າ ມັນກໍບໍ່ແລ້ວແຫຼະ ຄວາມໝາຍວ່າ. ເອົ້າ ແລ້ວເຂົາຊິເຮັດແນວໃດວະ? ເຂົາກະກົບ ກະກົບ. ກົບຢູ່ໃສ? ເອົາ ບໍ່ກົບບໍ່ຢູ່ພື້ນນີ້ບໍ່? ຮະ? ບໍ່ກົບຢູ່ພື້ນນີ້ບໍ່? ເອົາ ເພິ່ນກໍໄປຍໍໄປພຸ້ນ ກົບພຸ້ນຄືກັນຫັ້ນແຫຼະ. ບໍ່. ຮະ? ບໍ່ ເພິ່ນມີວິທີເພິ່ນ. ເຮັດແນວໃດ? ກົບຢູ່ເທິງເຮືອນ. ກົບຢູ່ເທິງເຮືອນເອົາ. ແມ່ນ ກົບແຕ່ເບື້ອງດຽວ ເພາະວ່າຄັນຊິກົບຢູ່ນີ້ລະຢ້ານແບບໄມ້ຫັ້ນຊິບໍ່ພຽງບໍ່ສ່ຳກັນຫັ້ນນະ ຢ້ານຊິສູງແດ່ຕ່ຳແດ່ຫັ້ນນະ. ອັນນີ້ເຈົ້າຫຼອກຖາມອ້າຍບໍ່ນີ້ນະ? ແມ່ນ. ໂອ້ຍເນາະ ເອີ ຕາຍ ຖືກຫຼອກບາດນີ້. ຢ່າແລ້ວ ຍອມແລ້ວຊັ້ນນະ. ແຕ່ເກົ່າຄືເຫັນເຂົາເຈົ້າກົບຢູ່ລຸ່ມພີ້ເລີຍຊັ້ນດອກ. ແບບມັນເປັນບາງຊ່າງ ແຕ່ວ່າຊ່າງອັນນີ້ເຂົາເຈົ້າບອກວ່າແບບນີ້ ຄັນເຮົາກົບຢູ່ແບບຢູ່ພື້ນຈັ່ງຊີ້ລະ ແບບມັນ ເວລາເຮົາໃສ່ລະມັນຊິແບບບໍ່ເທົ່າກັນຫັ້ນນະ. ໄປຕອກຕະປູກ່ອນບໍ່? ບໍ່ ບໍ່ຕອກ ອັນນີ້ລະເລື່ອຍກ່ອນ ເລື່ອຍຢູ່ໃນເຮືອນ ແບບມັນຈຶ່ງຊິພໍດີ ແບບພຽງເລີຍຫັ້ນນະ ແບບບໍ່ໃຫ້ໂຕໜຶ່ງສູງ ໂຕໜຶ່ງຕ່ຳຫັ້ນນະ. ຢາກໃຫ້ສ່ຳກັນ. ແນວນັ້ນບໍ່? ໂດຍ. ຕະຫຼົກແຫຼະ. ສະບາຍດີເດີ. ໂດຍ ສະບາຍດີ. ໂອເຄ ໂອເຄ ພີ່ນ້ອງເອີຍ ຄັນວ່າໄປຕອກຕະປູມັນກໍບໍ່ໄດ້ອີກ ກົບມັນຊິຖືກຕະປູອີກ. ບໍ່ໄດ້ດອກ ແຕກຈ້າໆອີກ. ອັນນີ້ລະບໍ່ຕອກຕະປູ ແບບເຮົາແບບເລື່ອຍອັນໜຶ່ງ ແລ້ວກະແລ້ວອັນໜຶ່ງ ແລ້ວກະໃສ່ອີກອັນໜຶ່ງ ຄ່ອຍຕອກກໍໄດ້. ແບບເລື່ອຍໂຕນີ້ແລ້ວ ແລ້ວທາງໝູ່ຫັ້ນຕອກເລີຍ ແລ້ວເຮົາກໍເລື່ອຍຕໍ່ອີກກໍໄດ້ລະວະ. ຄືຊິປະມານຫັ້ນແຫຼະ ຂ້ອຍກໍບໍ່ຮູ້ຄືກັນ ແຕ່ວ່າອ້າຍເພິ່ນບອກວ່າເລື່ອຍທາງເຮືອນ ເລື່ອຍແຕ່ເບື້ອງດຽວ ແລ້ວກໍຊິຮູ້ວ່າພຽງຫັ້ນ ພຽງສ່ຳກັນຫັ້ນນະ. ໃຫ້ໂຕໜຶ່ງສູງ ໂຕໜຶ່ງຕ່ຳ. ໂອ້ ກໍດີແຫຼະຄັນວ່ານັ້ນນະ. ໂດຍ. ເປັນວິທີໃໝ່ເທົ່ານັ້ນແຫຼະ ພີ່ນ້ອງ. ແມ່ນ. ໃຊ່ ຂ້ອຍໃຫ້ຂ້ອຍຂຶ້ນເຮືອນມັນງາມ ແລ້ວໃຫ້ເຊື່ອງໄວ້ ບໍ່ໃຫ້ມາກົດຕົວ. ເປັນຫຍັງຄືໃສ່ໝວກລະ? ໃສ່ ຢາກໃສ່ຊື່ໆ. ປະ ດຽວເຮົາຊິຫຼົງ ເຮົາຊິລືມ. ບໍ່ ຄວາມໝາຍແຕ່ເກົ່າຄືບໍ່ເຫັນໃສ່ໝວກ. ໝວກມື້ຫັ້ນຂ້ອຍເອົາຄືນເຈົ້າແລ້ວແມ່ນບໍ່? ແມ່ນ. ຂ້ອຍຢ້ານລືມອີກ. ນ້ຳເບົາບໍ່ເຫັນເຮົາໃສ່ເດ້. ຢູ່ໄດ້ຢູ່ຕິ ເຮືອນຊານເຈົ້າກໍໄດ້. ກະ ຝົນລິນ ຊ່ວງຝົນລິນເປັນຈັ່ງໃດ? ຝົນລິນກະແບບວ່າ ຄັນຝົນບໍ່ສາດມາກະຢູ່ໄດ້ ຄັນຝົນສາດມາກະ ຮຽບຮ້ອຍ ປຽກ. ແມ່ນ ປຽກເບິດ. ຮ້ອນບໍ່? ຮ້ອນ ກໍອົດເອົາ ຂະໜາດເຂົາບໍ່ຮັກກໍຍັງອົດໄດ້ນີ້. ໂອ້ຍເນາະ. ເປັນຫຍັງ ເປັນຫຍັງ ເປັນຫຍັງ? ເປັນຄົນທີ່ເຂົາບໍ່ຮັກ. ເມື່ອຍເດ້ເນາະ ຄຳຄົມມາລັວໆ ລັວໆເລີຍ. ເປັນຫຍັງຂ້ອຍຈຶ່ງພັດໃຫ້ເຈົ້າ? ເພາະວ່າຄັນຂ້ອຍບໍ່ພັດກໍບໍ່ມີໃຜພັດ. ເຈັບຕີນ. ເວົ້າໃຫ້ເບົາຫຼີແດ່. ໄດ້ແລ້ວ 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 ໄດ້ແລ້ວນຳບ່າວນະ ໂອເຄແລ້ວ ບໍ່ມີບັນຫາ. ໄມ້ນີ້ບໍ່ໄດ້ມີແຕ່ຢູ່ນີ້ໄດ໋ພີ່ນ້ອງ ຢູ່ພຸ້ນພ້ອມ. ແມ່ນ. ໂອ້ ຫຼາຍເດ ປ້ອ ເຮັດເຮືອນໃໝ່ນີ້ກໍບໍ່ທຳມະດາ ມີແຕ່ໄມ້ເຕັມເລີຍ. ບ່າວ. ຮະ? ເປັນຫຍັງບ່າວຄືວ່າເອົາກາດຕະກອງ? ຮະ? ມັນບໍ່ມີ. ເປັນຫຍັງຈຶ່ງບໍ່ມີ? ຮະ? ລໍລືມ. ລືມຢູ່ເຮືອນລຽງພຸ້ນ. ອໍ ລືມແຕ່ວານນີ້ບໍ່? ລໍລືມ. ແມ່ນໆ ລືມມື້ຄືນນີ້. ອໍ ໂດຍ. ພີ່ນ້ອງເນາະ ໄປຂຶ້ນເຮືອນຈັກໜ່ອຍກໍໄດ້ຊະ ໄປ. ໄປ. ມີໃຜຢູ່ເຮືອນເຈົ້າ? ບໍ່ມີ. ຂຶ້ນໄປ ຂຶ້ນຈຸຍ. ເອົາຂຶ້ນໄປໄວ້ເທິງກໍໄດ້. ບໍ່ໄດ້ຂຶ້ນເຮືອນປ້ອມແຕ່ດົນລະພີ່ນ້ອງເອີຍ ຂຶ້ນມາເບິ່ງກ່ອນ. ໄປ ໄປ ໄປ. ບໍ່ມີແນວໃດງຸບງິບງຸບງິບຢູ່ຫັ້ນນະ ນ້ອງເຈົ້າບໍ່? ຮະ? ບໍ່ແມ່ນຢູ່ ຄືຊິແມ່ນ ບໍ່ແມ່ນ ນ້ອງສາວບໍ່? ບໍ່ແມ່ນກໍເປັນໂຕໄກ່. ບໍ່ແມ່ນກໍເປັນໂຕໄກ່. ເອີ ເວົ້າໄປ. ອີ່ຫຼີ ເບິ່ງໂຕໄກ່ຫັ້ນຢູ່ໃນເຮືອນເຮົາ ແບບມັນນອນບ່ອນຫັ້ນເດ້. ໄກ່ໃຫຍ່ຕິ ຄັນຊິໄກ່ກໍໄດ້. ເປັນນ້ອງຂ້ອຍ. ເອີ ເວົ້າລາວ ດຽວຄ່ອຍໃສ່ ຈົກເດ້. ໂອ້ຍ ໄດ້ ຢ່າເວົ້າຈັ່ງຊັ້ນເຖາະ. ມາຊິລົວຈະດອງບໍ່? ຕາຍແລ້ວ. ເອົ້າ ກໍຊິຊວນມາເຮືອນບໍ່ແມ່ນຫຍັງດອກ ຢາກໄດ້ພັດລົມຫັ້ນນະ ມັນຮ້ອນ ແມ່ນບໍ່ໄຊ? ມັນກໍຮ້ອນເຕີບຢູ່ເດ້. ຍັງໃຊ້ໄດ້ຢູ່ເນາະ. ໃຊ້ໄດ້ ທົນເຕີບເນາະ ບັກແຮງໆ. ບໍລິຊື້ມາໃຫ້ແຕ່ດົນເລີຍ. ແມ່ນ. ຂ້ອຍກໍຢາກມີຄືກັນເດ້ພັດລົມ. ເຈົ້າກໍບໍ່ມີພັດລົມບໍ່? ມີຄືກັນ ແຕ່ຈັກພາຍເຮັດມັນເພຢູ່ຫ້ອງ. ເອີ ໂອ້ ຂໍໂທດ ສຽງດັງໜ້ອຍໜຶ່ງ ລືມ ຕົກໃຈ. ເອ ມີພັດລົມຢູ່ນີ້ຢູ່ຫ້ອງ. ໂດຍ. ພັດລົມເຊັ່ນຄໍຫັກເລີຍຢູ່ເຮືອນ. ບໍ່ໄດ້ ບໍ່ໄດ້ຈູດເນາະ. ເປີດຫຍັງ? ເປັນຫຍັງໄປໃສ ຊຸມເຈົ້າບໍ່ຕ້ອງພັດນຳ. ບໍ່ ມັນທົ່ວເບິດ. ເອີ ເພາະວ່າມັນ ທົ່ວເບິດຢູ່ບໍ່? ໂດຍ. ເອີ ໄມ່ທົ່ວເລີຍ. ທົ່ວນີ້ເດ້. ฉันไม่ได้เย็นเลย ຈູດອີກໄປ. ຍັງຮ້ອນເໝືອນເດີມ. ດຽວຈູດອີກອັນໜຶ່ງເດີ. ຈູດ. ເອົ້າ ໄປ ໄປ. ເອົາ ໄປແລ້ວ ນ້ອງຫຼ້າເພິ່ນ. ເອົາເດີ ເບົາລີ້ເພິ່ນ. ເອີ ມີແຮງແດ່ບັດນີ້ ມີແຕ່ກອງ ມີພັດລົມແດ່ ພີ່ນ້ອງມາເທິງພີ້. ໂດຍ. ຂ້າງຫຼັງກໍແຟນເຮົາເປັນຄົນ ມີແຟນແລ້ວບໍ່? ແມ່ນ. ອິດສາຄົນມີແຟນເດ້ເນາະ. ງາມເນາະແຟນເຈົ້າ. ເອົ້າ ແລ້ວແຟນເຈົ້າຢູ່ເຮືອນເດ? ແຟນຂ້ອຍຈັກເດັກນ້ອຍມາແຕ່ໃສ ໄດ້ສະເປເລແລ້ວ. ເວົ້າຕົງໆໂລດ. ພັດລົມຂ້ອຍມັນຕາຍແລ້ວ. ໃຜເຮັດ? ບໍ່ຮູ້ ຍັງສືບສວນຄະດີບໍ່ໄດ້ເລີຍ. ຄະດີຫຍັງ? ຖາມໃຜເພິ່ນກໍວ່າມັນບໍ່ໄດ້. ຍັງສືບສວນ ເຮັດໃຫ້ແຟນເຮົາເສຍເນາະ. ຂ້ອຍຈົນຢາກໄຫ້ເລີຍ. ບໍ່? ຂ້ອຍໄຫ້ເລີຍ. ກັບມາຊິຖ່າຍຄລິບເບິ່ງເມື່ອຍໆໜຶ່ງ. ເອີ ພັດລົມຕາຍບັດນີ້. ຈັກໃຜ ເມືອຢູ່ເຮືອນແຟນກໍບໍ່ມີ. ເຈັບໄປທາງຫົວໃຈ ບໍ່ເປັນຫຍັງ. ຍັງມີເຮົາ. ເອົາ ກອດກັນເບິ່ງດູ ກອດກັນເບິ່ງດູ. ເອົ້າ ອົກຫັກບໍ່? ໄຫ້ບາດນີ້. ໄຫ້ ພໍ ບໍ່ຕ້ອງໄຫ້ເດີ ເຂົາບໍ່ຮັກກໍກັບມາຮັກໃໝ່ກໍໄດ້. ມ່ເຈົ້າ ແຕ່ລະມື້. ເຂົ້ານ້ຳເຈົ້າຍັງພໍກິນຢູ່ບໍ່ລະ? ອໍ ກະພໍໄດ້ກິນຢູ່ ເພາະວ່າ ພໍໄດ້ກິນຢູ່. ແມ່ນ ເພາະວ່າເຮົາກະເອົາເຂົ້າເປືອກນີ້ແຫຼະໄປສີ. ອັນນີ້ແມ່ນບໍ່ນີ້? ແມ່ນ. ຍັງບໍ່ພໍ ເບິດເທົ່ານີ້ບໍ່ ຫຼືຈັ່ງໃດ? ອັນນີ້ແມ່ນບໍ່ ເຂົ້າເປືອກອັນນີ້? ແມ່ນເບິດເລີຍ. ໂອເຄ. ຢ່າສືບສວນຄະດີເດ້ ສະຫາໄທມັນໄດ້ຢູ່. ຜູ້ບ່າວບໍ່ໄດ້ມາຫາບໍ່ວານນີ້? ບໍ່ໄດ້. ຜູ້ບ່າວໄທບໍ່ໄດ້ມາຫາບໍ່? ໂອ້ ເສຍໃຈເດ້ເນາະ ເພິ່ນຫາມາແຕ່ເຮືອນນ້ອງມາຍ ວ່າມາເຮືອນເຮົາ. ຜູ້ບ່າວນະຄືບໍ່ມາເຮືອນເຮົາ ມາເຮືອນຂ້ອຍນີ້ ຂ້ອຍຊິຕ້ອນຮັບຢ່າງດີ. ແມ່ນ. ເຈົ້າເຖົ້າແລ້ວເພິ່ນບໍ່ມາ ເນາະ. ເອີ 20 ປີເພິ່ນມາແລ້ວ 20 ປີເພິ່ນວ່າເຖົ້າແລ້ວ. ເອົາ ແລ້ວເປັນຫຍັງເຈົ້າ ເຂົາຄືບໍ່ມາ? ເຂົາບໍ່ຮັກ. ໂອ້ຍ ເຈັບໄປທັງຫົວໃຈ. ໂອ້ຍ ເມື່ອຍແລ້ວເຈົ້າເດ້. ຜູ້ບ່າວມາແຕ່ຝັ່ງໃດເນາະ? ຜູ້ບ່າວມາແຕ່ຝັ່ງໄທ ບັກຫຼໍ່ໆນີ້. ໂອ້ ຕົກໃຈເດ້ ໃຜນະ? ເປີດຕາໂຄໂລຢູ່ໃສ່ຂ້ອຍ ຕົກໃຈເດ້. ເດັກນ້ອຍ. ຄືບໍ່ຊອງກັນຄັກແທ້. ບໍ່ແມ່ນເດັກນ້ອຍດອກ. ເດັກນ້ອຍ. ແມ່ນບໍ່? ແມ່ນເນາະ. ເພິ່ນກຳລັງຂຶ້ນມາ. ເດັກນ້ອຍ ນ້ອງຫຍັງເກາະ ລູກຄົນຢູ່ໃນບ້ານນີ້. ໂອ້ ຕົກໃຈ. ນ້ອງຊາຍຕົວເອງ. ບໍ່ແມ່ນ ບໍ່ແມ່ນ ຄົນລະຄົນ ຜູ້ຍິງ. ຜູ້ຍິງ ເປັນນ້ອງຫຍັງເກາະ ນ້ອງມອງ. ຊື່ຫຍັງເກາະ? ນ້ອງມອງ. ໂດຍ. ໂອເຄ ໂອເຄ ມັນແຮງໂພດບໍ່ ຄຸນພີ່? ເນາະເຈົ້າ. ໂອເຄ ເງິນທອງໃຊ້ເຈົ້າພໍມີຢູ່ຕິ? ໂດຍ ພໍມີຢູ່. ດຽວນີ້ຫັ້ນ ທາງຜູ້ໃຫຍ່ຫັ້ນເພິ່ນກະໃຫ້ເງິນໃຊ້ນຳແດ່. ມື້ນີ້ກະມີຂ່າວດີທາງບ່າວຕູນ. ໂອ້ ແຕ່ວ່າໃຫ້ເງິນໃຊ້ ເມື່ອວານນີ້ກະທາງລຸງນວດໃຫ້ເງິນ ໂອ້ ໃຫ້ໃຊ້ຄືກັນ ໃຫ້ຊື້ແບບຫຼາຍໆ ຊື້ຂອງຢູ່ເຮືອນນຳແດ່ ແລ້ວກະຊື້ ເວລາທາງພວກອ້າຍບໍ່ໄດ້ຂຶ້ນມາ ກະຊື້ນ້ຳບົງນ້ຳຫວານໃຫ້ທາງຊ່າງເພິ່ນກິນນຳ. ແຕ່ກະບໍ່ຄ່ອຍໄດ້ຊື້ດອກ ເພາະວ່າທາງອ້າຍເພິ່ນມາກະຊື້ໃຫ້ຊ່າງຕະຫຼອດເລີຍ. ດີໃຈນຳຫຼາຍໆເດີ. ໂດຍ ຂອບໃຈເດີ. ຫຼາຍບໍ່? ກະຫຼາຍເຕີບຢູ່. ມື້ນີ້ຫັ້ນປະມານຈັກລ້ານບໍ່ ລ້ານຫົກບໍ່ ລ້ານຫົກ. ເມື່ອວານນີ້ກະ 2 ລ້ານ. ໂອ້ ໄປລ້ຽງໝູກະທະດີກວ່າໄປ. ຈົ່ງໄວ້ນຳແມ່ເບິດແລ້ວ. ບໍ່ລີລ້ຽງໝູກະທະແດ່. ບໍ່ລີລ້ຽງໝູກະທະແດ່. ໄດ້ ໄປ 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 ໄປ. ໂອ້ ກິນຫຼາຍແທ້ບໍ່? ແລ້ວວ່າຊິໄປຖິ້ມເຈົ້າຢູ່ຮ້ານ ແລ້ວວ່າຊິເມືອ. ເອົາ ເອົາມາເງິນ ມາເອງເດີ. ບໍ່ ບໍ່ ໄປໂທຫາໝູ່ຂ້ອຍມີ. ອໍ ມີເສັ້ນບໍ່? ມີເສັ້ນມີສາຍບໍ່? ມີ ມີ. ຄົນເທົ່າໃດຢູ່ພີ້? ຄົນເທົ່າໃດ? ຮະ? ເຄີຍໄປກິນຢູ່ບໍ່? ໄມ່ຮູ້. ໄມ່ຮູ້ ບໍ່ຮູ້. ເອົາ ເພິ່ນຄິດເປັນ ແຕ່ກີ້ຫັ້ນ ເປັນຄົນຫຼືເປັນຂີດນີ້? ບໍ່. ເຂົາຂາຍແບບໃດ? ຂາຍເປັນຊຸດ. ຂາຍເປັນຊຸດ. ຊຸດໜຶ່ງ 150,000 ບໍ່? ໄມ່ຮູ້ເໝືອນກັນ ບໍ່ຮູ້ຄືກັນເດ້. ຊິມາ 10 ຄົນກໍມາ ຊຸດໜຶ່ງ 150,000. ເຮົານີ້ຍັງສະບາຍ ເຮັດຊິນຈຸ່ມ. ບໍ່ ຄັນກິນບໍ່ອີ່ມກໍແມ່ນສັ່ງໃໝ່. ໂດຍ. ເອີ ມັນບໍ່ກ່ຽວແຫຼະ ອັນນັ້ນ ເພິ່ນຂາຍເປັນຊຸດແມ່ນບໍ່? ແມ່ນ. ເພາະວ່າຂາຍເປັນຄົນມັນບໍ່ຄ່ອຍ ເພິ່ນບໍ່ຄ່ອຍໄດ້ກຳໄລເດ້. ເອີ ມັນບຸບເຟ. ບາງຄົນກໍກິນຫຼາຍເດ້. ສະເພາະຂ້ອຍ ຄືນ້າບ່າວເຂົ້າໄປນີ້ກໍ ຫຼຸບທຶນບໍ່ແມ່ນງ່າຍແລ້ວ. ບໍ່ ຄັນວ່າແຕ່ບ້ານເຮົານະ ເພິ່ນເອົາຖືກເດ້. ອໍ ຫັ້ນນະບຸບເຟບໍ່? ເອີ ມັນກະຊີ້ນດາດ ບ້ານເຮົາເອີ້ນຊີ້ນດາດ. ກະບຸບເຟຊີ້ນດາດເນາະ. ເອີ ອັນນີ້ລະເຂົາຂາຍເປັນຊຸດ. ກະອັນດຽວກັນ. ແມ່ນບໍ່? ມັນແລ້ວແຕ່ຜູ້ຂາຍເດ້. ໄປລ້ຽງ ໄປປັອບ ໄປລ້ຽງຂ້ອຍປະ. ໄປໃຊ້ເງິນເນາະ. ໂຕໄດ້ເງິນບັດໂຕເອົາໄວ້ນຳແມ່ເບິດວ່າ ມັນກໍບໍ່ໄດ້ລ້ຽງແລ້ວ ເຫັນວ່າກະ ເອີ ເອົາ ເຮັດອີກນ້ອງໄຊ. ໃສ່ຢູ່ໃນກະເປົາ. ໃສ່ກະເປົາ ໃສ່ກະເປົາໄວ້ບໍ່? ນີ້ເນາະ ນີ້ເນາະ. ແຕ່ວ່າເຈົ້າບໍ່ໄດ້ນອນນີ້ບໍ່ລະ? ໂດຍ. ປັອບນະບໍ່ໄດ້ຄ່ອຍນອນເຮືອນເດ້ພີ່ນ້ອງ. ໂດຍ ບໍ່ຄ່ອຍຢູ່ເຮືອນ. ນອນເຮືອນນ້າບ່າວ. ເອີ ເອີ ສະບາຍບໍ່? ຜູ້ບ່າວຊິໄປຫາບໍ່? ສະບາຍເຮັດຫຍັງ ນອນນຳຍ່າກັບນ້ອງຢູ່ຫັ້ນ. ຢູ່ຕາລາງເດ້. ແມ່ນ. ສະໄລອອກມາເລີຍເດ້. ເອີ ຢູ່ຕາລາງເຮືອນນະເດ້. ເຫັນກະເຕັກ. ຮັລໂຫຼ ປັອບຢູ່ໃສ? ເອີ ຢູ່ເຮືອນເດີ. ຍ່ານອນແລ້ວກໍຮຽບຮ້ອຍບາດນີ້. ວາຍ ເອີ ຕາຍແລ້ວ ມຶງມາຢູ່ເຮືອນເຮົາບັກຫຼາຍໆເນາະ. ບໍ່ວ່າເພິ່ນຊິບໍ່ເຫົ່າເລີຍ. ໂອ້ ບໍ່ເຮົາແຫຼະເຈົ້າຂອງເນາະ ໄປ ເປັນຄົນນອກເດ້ ຄົນນອກເຮົາ ຄັນຢ້ານວ່າຕະກີ້ຖາມບໍ່ມີເງິນແລ້ວຊິແບ່ງໃຫ້ຫັ້ນນະ. ອໍ ມີຢູ່ກໍແລ້ວໄປ ມີຢູ່. ຢ່າລືມເດີ ແລ້ວເຮືອນກໍໄດ້. ເຮັດຫຍັງກັນ? ລ້ຽງໝູກະທະນີ້ວ່າ. ມີເງິນກ່ອນເດີ. ອ້າ ບໍ່ມີແນວໃດ ໝູ ເອົ້າ ບໍ່ມີແຕ່ເວົ້າແບບນີ້ ນີ້ເບິ່ງເຖິງໜ້ອຍລະ. ໄປ ບ່າວ ຂ້ອຍຊິລ້ຽງໄປ. ບໍ່ນະ ຈະກິນນ້ຳປັອບນີ້. ອີ່ຫຼີບໍ່? ກິນນ້ຳປັອບກ່ອນນີ້. ເອີ ລ້ຽງກໍໄດ້ໄປ ນ້ຳໃສແລ້ວຈັ່ງກິນອັນນີ້. ລ້ຽງກໍໄດ້ໄປ ຍໍເຮືອນຂ້ອຍກ່ອນ. ບ່າວ ໃຫ້ຂ້ອຍລ້ຽງຫຍັງ ເງິນຂ້ອຍກໍບໍ່ນະ ວ່າຈະກິນ. ບໍ່ໄດ້ວ່າຈະກິນມື້ນີ້ນະ. ກິນມື້ໃດ? ມື້ໃດກໍໄດ້ທີ່ເຈົ້າພ້ອມລ້ຽງ. ອັນຊຸດໜຶ່ງນະ ເທົ່າໃດ? 150,000. ຂ້ອຍຈະກິນດຽວນີ້ ໄປ ໄປລ້ຽງ. ອ້າວ ກິນດຽວນີ້ເລີຍ. ແມ່ນ ໄປກໍໄປ. ໄປແລ້ວແຕ່ຊຸມເຈົ້າແລ້ວ ໄປເອງແນ່ລະ ບ່າວຊິເມືອນອນ. ເອົ້າ ເຮົາຊິເມືອແນວໃດເນາະ? ແມ່ນ ໄປ ໄປ ຂ້ອຍລ້ຽງຊຸດໜຶ່ງໄປ. ລ້ຽງແທ້ບໍ່? ແທ້ເນາະ. ໂອ້ຍ ຊຸດໜຶ່ງນະ ບໍ່ດີນະ. ກິນຜູ້ດຽວກໍເບິດແລ້ວ. ລ້ຽງສອງຊຸດຊະໄປ 300,000 ໄປ. ເອົາ ໃຫ້ບໍລີກິນຊຸດໜຶ່ງ. ໂຕໃຫ້ແມ່ໄວ້ແລ້ວບໍ່ມີເດ້ເນາະ ໃສ່. ເອົາກໍເນາະ ເຮົາບໍ່ຮູ້ເກັບເດ້. ໄປຂໍນຳແມ່ເຈົ້າໄປ ໄປຂໍນຳກັນໄປ. ໄປ ໄປຂໍໄປ. ໄປ ນ້ອງໄຊເກັບເອງ ນ້ອງໄຊເກັບ. ນ້ອງໄຊມີຫ້ອງບໍ່? ມີ. ອັນເດ້ ເກັບຢູ່ເຮືອນ ແບບມີຫ້ອງກໍເກັບໄດ້ ເຮົາບໍ່ມີ ເຮົາຊິເກັບຢູ່ໃສ? ໃສ່ໂຕໝູເຮົານະ ໂຕໝູເຮົາບັກໃຫຍ່ໆ ນີ້. ເຮົາຢາກໄດ້ຄືກັນເນາະ ຄັນໄດ້ກໍຄືເກົ່າ. ໂອ້ ໃສ່ກະສອບມາ ໃສ່ກະສອບ. ນີ້ໂຕໝູເຮົາສ່ຳນີ້ ລ້ານໜຶ່ງກໍເຕັມເລີຍ. ວ່າຫຍອກ ວ່າຫຍອກເດີ ວ່າຫຍອກ. ເຮົາໃສ່ກະເປົາຈັ່ງຊີ້ ມື້ໃດມັນຊິເຕັມ. ວ່າຫຍອກຊື່ ໄປປ້າເດີບັດນີ້ເດີ. ເອົ້າ ຊິໄປແລ້ວບໍ່? ໄປແລ້ວ. ໂດຍ ຄືໄປໄວແທ້ເນາະ. ໄປແລ້ວ. ຄືໄວແທ້. ດຽວແລ້ວມາຢາມຊື່ໆ. ໂດຍ ຂອບໃຈເດີ. ຢາກຮູ້ວ່າຊິຕັ້ງເຮືອນຕັ້ງຊານມື້ໃດຫັ້ນນະ ມາຢ້ຽມມາຢາມ. ໂດຍ. ມາກໍຕອນຄ່ຳຄືເກົ່າພີ່ນ້ອງ. ໂດຍ. ດຽວກົບໄມ້. ມື້ນີ້ກະຍັງບໍ່ເມືອຕິ? ຮະ? ຍັງບໍ່ເມືອຕິ? ຊິທັນຢູ່ບໍ່ເຮືອນເຈົ້າ? ເດ້ ເພິ່ນຊິເມືອ ຂ້ອຍຮູ້. ເມືອວັນທີ 19 ບໍ່ ແລ້ວວ່າຊິ ວັນເກີດຫຼານເດ້ ວັນເກີດລູກບ່າວຕຽງເດ້ ວັນທີ 19 ເດ້. ຄັນວ່າບໍ່ເມືອກ່ອນນະ. ໂດຍ. ສຸລະ ຊ້າສຸດກໍຄິດວ່າວັນທີ 19 ຊິເມືອ. ໂດຍ ໂດຍ. ຊ້າສຸດຫັ້ນນະ ຄັນເມືອກ່ອນກໍແມ່ນເມືອກ່ອນ. ກໍເມືອຊ້າແນ່ເນາະ. ໂອເຄ ນັ້ນແຫຼະ ຢູ່ດີມີແຮງເດີ ໂດຍ ສະບາຍດີເດີ. ໂດຍ ຢູ່ດີມີແຮງເດີ ຂໍໃຫ້ພະເຈົ້າອວຍພອນ ສະບາຍດີເດີ. ໂດຍ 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 ເອົາ ຝາກນ້ອງເພິ່ນແດ່ພີ່ນ້ອງ ດຽວໃກ້ຊິໄດ້ຍົກເຮືອນລະ. ແມ່ນ. ບາຍບາຍ ໂດຍ ໂດຍ.